ກຸງເທບມາແລ້ວ ນີ້ສາວກຸງເທບມາແລ້ວ ໄປໄດ້ເດືອນໜຶ່ງບໍ່? ເດືອນໜຶ່ງ ເດືອນປາຍ. ຈັກຊິສັ່ງ ບໍ່ໄດ້ລືມຫຍັງອີກບໍ່ມື້ນີ້? ບໍ່ແພ້ວ ໝິ່ນຫຍັງ? ຢ່າເປີດນະ ໝິ່ນເສື້ອຜ້າ ໝິ່ນເສື້ອຜ້າບໍ່? ຢາແບບໃດແມ່? ຢາໃຜນະ? ຄົນບໍ່ຊັກເສື້ອ. ຢາເປັນສີ ເພື່ອຊິມາຮອດຈົນຄ່ຳ ຈົນ 3-4 ໂມງ ຂຶ້ນລົດຕູ້ມາ ບໍ່ໄດ້ຂຶ້ນລົດເມ ບໍ່ໄດ້ຂຶ້ນລົດທົວມາ ຈັກໄດ້ພຽງແດ່ມາ ຊີ້ນໝູເນົ່າບໍ່? ໂອ້ຍ ວ່າແລ້ວກໍໃຜຊິໄປພາກຊີ້ນໝູ ວ່າແຕ່ຜັງໄຕ ກິນຢາລະມິດບໍ່? ຢາເຂົາແອເຂົາບໍ່? ແກະ ໂອ້ ເຈົ້າກໍນ້ຳກຸ້ງລະລາຍອີກຈ້ະ ນ້ຳກຸ້ງລະລາຍ ເສື້ອເຂົາແຕ່ງເບິດ ເອົາໄປຊັກ ໃສ່ ເອົາໄປຊັກດ່ວນ. ເພື່ອມາຮອດມັນກໍໝິ່ນແລ້ວ. ຜູ້ໃດຢາກຖາມ ຜູ້ໃດຢາກຖາມ ຜູ້ໃດຢູ່ນອກປາກ ເອີ ຢ່າພາຖາມ. ຈົກອອກດູ ຮອດມາຍັງອັນນີ້? ນ້ຳຫຍັງ? ຈົກອອກດູແລ້ວ ນ້ຳຫຍັງ? ອ່ານຕາມມັນກໍໄດ້ນະ ຫຍອກຜູ້ຫຼານກໍໄດ້ເຮັດເອື້ອຍແພວມາ ໂອ້ຍ ຫຍອກ ໝູແດງ ຫຍັງ? ນ້ຳຈີມ ຕັ້ງໄວ້ ຢ່າ ຈົກອອກ ຈົກອອກ ມັນມີ ໄປທາງໃດກໍພໍສົມສົງ ຈົກແຖວ ຈົກ ຈົກ ຜູ້ມາແຕ່ເມືອງສົງ ເຮັດຫຍັງ? ບໍ່ ໂອ້ຍ ນ້ຳໝູແດງລາວ ເອີ ກໍຮູ້ ເຮົາຮູ້ຢູ່ວ່ານ້ຳໝູແດງ ແຕ່ວ່າເອົາໃໝ່ນະ ອັນນີ້ເດ້ ແມ່ນຫຍັງອັນນີ້? ເມົາເຂົ້າຈີ່ ໂອ້ຍ ເຄີຍມັນຫັ້ນແຫຼະ ບໍ່ແມ່ນມຶງ ບໍ່ແມ່ນເຂົາເມົາເນົ່າບໍ່? ບໍ່ແມ່ນມັນເນົ່າແລ້ວບໍ່? ແມ່ຄ້າຍັດຢຽດໃຫ້ມຶງ ແມ່ຄ້າບ້ານຫຼັກ 25 ຍັດຢຽດເຂົ້າຈີ່ໃຫ້ ເຂົ້າຈີ່ບໍ່ມີນົມ ໂອ້ ອັນນີ້ ວ່າແລ້ວນະ ຕ້ອງມີປາແດກ ເຂົ້າຈີ່ບ້ານຫຼັກ 3 ເດີ ອັນນີ້ແມ່ຄ້າຍັດຢຽດໃຫ້ເພິ່ນຢູ່ຄິວລົດບ້ານຫຼັກ 3 ເນາະ ມາຮອດຫຼັກ 3 ແລ້ວເຂົາຍັດຢຽດໃຫ້ ເພື່ອຊິມາຮອດຈົນຄ່ຳ ຈົນ 4 ໂມງ ຈັກຊິສັ່ງອັນນີ້ ອັນນີ້ມາແຕ່ໄທ ອັນນີ້ນ້ຳໝູແດງ ໝູດຳ ມີປາແດກນຳ ຈັ່ງພໍຈັ່ງໝິ່ນບໍ່? ອ້າວ ປັນກັນຄົນລະກ່ອງປາແດກ ຢ່າດື້ ໂນ ໂນ. ພໍດີມັນເງາະໃຫ້ ອັນຄົນບໍ່ມີວຽກ ເອີ ແຖວແກະຖົງຢູ່ ຢ່າໃຫ້ ຢ່າໃຫ້ ອີກຫຼາຍ ອັນນັ້ນບໍ່ໄດ້ມີຫຍັງສຳຄັນ ແຖວນ້ອຍໜຶ່ງ ບິນຄືກັນ. ມັນໃຊ້ກຸ້ງ ກຸ້ງສຸກຫຼືກຸ້ງດິບ? ກຸ້ງນ້ອຍຫຼືກຸ້ງໃຫຍ່? ກຸ້ງໃຫຍ່ ກຸ້ງນ້ອຍ ໃຜຊິພາກມາແຕ່ເດິກແຕ່ໄກແທ້. ກຸ້ງໃຫຍ່ ກຸ້ງແກ້ວມັງກອນເນາະ. ປ້າເພິ່ນກໍມາຮັບເນາະທຸກຄົນ. ກຸ້ງ ໄດ້ກິນຈີ່ກຸ້ງແລ້ວບໍ່ແພ້ວ? ອັນນີ້ກໍກຸ້ງ ອັນນີ້ກໍກຸ້ງ ຫົວມັນຝຣັ່ງ ແມ່ນບໍ່? ໂອ້ຍ ມັນອັນນັ້ນສະເພາະອັນນີ້ມັນອີຫິມະ ອີໂມະຫິເມະ ມັນຝຣັ່ງບໍ່? ຍັງແຫຼະ ເຂົ້າບໍ່? ນີ້ໆ ລອງກິນຫົວຫິມະ ກິນດີຫຍັງ? ກວຍຈັບບໍ່? ອ້າວ ກໍກິນຄືມັນ ຜ່າເປືອກແລ້ວກິນດິບໆເລີຍ. ມັນມີປະໂຫຍດແນວໃດວະ? ກໍໜຶ້ງເຂົ້າສຸກແລ້ວກໍມາໜຶ້ງຜັກກະຫຼ່ຳຕໍ່ເນາະທຸກຄົນ ເມນູແລງເຮົາ ໜຶ້ງຜັກກະຫຼ່ຳ ນີ້ ເຮັດວຽກໄດ້ປະມານເດືອນກວ່າມາແລ້ວທຸກຄົນ ເຮັດງານຢູ່ໃສກໍມີແຕ່ເຮັດບໍ່ໄດ້ ມີແຕ່ອອກ ມີແຕ່ລາ ເຖົ້າແກ່ໄລ່ອອກຊະ ໄລ່ອອກກໍເລີຍມາບ້ານຊະ ຢູ່ໄປກໍບໍ່ໄດ້ເງິນເນາະ. ອັນນີ້ກໍຊິເປັນນັ້ນ ຕົ້ມອັນນັ້ນ ສານເອົາມາຫຼາຍມື້ເລີຍ ມັນເລີຍຢາກດຳໆເນາະ. ສານມັນກໍມີລົດຊາດຂົມໆ ຄືກັນກັບຫວາຍເນາະທຸກຄົນ. ຂ້ອຍກໍຊິມາຕົ້ມເປື່ອຍໆ ແລ້ວກໍຊິມາແກງໃສ່ຜັກອີ່ຕູ່ເນາະ. ມິງກີ້ກໍເບິ່ງກາຕູນຢູ່ ເພິ່ນເຫັນເອື້ອຍແພ້ວນີ້ເພິ່ນດື້ ເພິ່ນສໍ້ເອື້ອຍແພ້ວເອົາໝອນໄປຕີຫົວຕີອັນຫຼັງເນາະ ກໍເລີຍເອີ້ນເພິ່ນມາເບິ່ງກາຕູນຊະ. ໂອ້ຍ ໝິ່ນເດ້ ເໝັນນ້ຳເຊື້ອ ກິ່ນໂຊຍມາຈົນຮອດພີ້ ນ້ຳປາແດກ ປາແດກບອງຜາກມາ ແອອັດກັບເສື້ອຜ້າ ມັນໂລດເໝັນເນາະ. ນັ່ງຖ້າກິນໝາກຫຸ່ງກ່ອນທຸກຄົນ ເລີຍໝາກຫຸ່ງສຸກ ໝາກຫຸ່ງສຸກ ໝາກຫຸ່ງສຸກ ມາກິນໝາກຫຸ່ງສຸກນຳກັນຈ້າ ພໍ່ແມ່ພີ່ນ້ອງ. ຢ່າອໍແອນະ ມິວກີ້ ດື້ອີ່ຫຼີມິວກີ້ ນີ້ເດ້ ເບິດເທົ່ານັ້ນ ບໍ່ມີວຽກ. ມາເບິ່ງກາຕູນໄວໆ ມາເບິ່ງດູນີ້ ໄດໂນເສົານີ້ ໄວ ໄດ້ຂອງກິນແລ້ວກໍແຍກຍ້າຍບັດນີ້ ໄດ້ກຸ້ງຜູ້ລະໂຕສອງໂຕ ແຈ່ວປາແດກ ປານາຍ ຫໍ່ນົງຫໍ່ແໜມ. ອ້າວ ພໍ່ກັບແມ່ເພິ່ນກໍຍັງບໍ່ອອກນາຢູ່ຄ່ຳ. ແຂງບໍ່? ແຂງແລ້ວ ໄປແຊ່ນ້ຳແລ້ວຍ່າງ ກຸ້ງບໍ່ສົດ ຈົນໂຕດຳໝົດລະ ໂຕຂຽວ ມັນບໍ່ສົດແລ້ວນະ. ຕອນນີ້ພໍ່ກັບແມ່ແລ້ວກໍປ້າເພິ່ນກໍອອກນາແລ້ວຮຽບຮ້ອຍເນາະ. ຂ້ອຍກໍມາປີ້ງກຸ້ງ ກຸ້ງກໍຈັກໂຕ ປັນກັນຄົນລະໂຕສອງໂຕ ປັນກັນຄົນລະໂຕສອງໂຕກໍເບິດ. ກຸ້ງໃສ່ຕູ້ເຢັນອັດແຂງເນາະ. ມັນກໍເລີຍບໍ່ຢາກສົດປານໃດ ກຸ້ງບໍ່ສົດ. ອັນນີ້ກໍກິນກັນຫຼາຍຄົນເນາະທຸກຄົນ. ໂຕໃຫຍ່ໂຕນີ້ຜ່າຫຼັງ. ເອີ ກູຊິຖ່າຍຢ່າງອື່ນ. ໄຟມັນແຮງໂພດ. ກະປູກະປີຊູນີ້ລ້າງປ່ຽນໄວ້ເດີ ກ່ອນເດີພໍ່ແມ່ພີ່ນ້ອງ. ບັດນີ້ມາເດີ ມາເດີ ກິນເຂົ້າແລງນຳກັນເນາະ. ນີ້ ໄວ້ຈ້ຳກິນກັບອັນ ອັນນີ້ເຂົ້າມາ ນີ້ແຫຼະກຸ້ງ ມີປາແດກບອງ ມີຫໍ່ແໜມ ໜຶ້ງຜັກກະຫຼ່ຳ ໝົກໜູ ແລ້ວກໍນ້ຳຈິ້ມຊີຟູດເນາະ. ຕອນນີ້ກໍຄ່ຳມືດແລ້ວເນາະທຸກຄົນ. ອັນນີ້ເຮົາກໍຊິມາແກງສານເນາະ ຫຼືວ່າແກງ ເອີ້ນອີກຢ່າງໜຶ່ງກໍຫວາຍສານຫັ້ນແຫຼະເນາະ ບໍ່ແມ່ນຫວາຍ ເພາະວ່າສານມັນຊິເປັນຫົວນ້ອຍໆ. ເອົາລະເນາະ ຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ເດີຈ້າ. ສະບາຍດີ ສະຫວັດດີເດີ.